ເອົາເນາະ ສະບາຍດີເນາະ ສະບາຍດີພີ່ໆເພື່ອນໆເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະເຂົ້າມາເບິ່ງໄຮ່ໃໝ່ເນາະ ໄຮ່ທີ່ເຮົາຫາກະຈູດແລ້ວມື້ວານມື້ຊືນເນາະ ມາເບິ່ງວ່າມັນໄໝ້ລະອຽດຫຼືບໍ່ເນາະ. ຖ້າວ່າມັນໄໝ້ບໍ່ລະອຽດ ເຮົາກໍຕ້ອງໄດ້ເກັບເນາະ ສິ່ງເສດເຫຼືອ ແລ້ວກໍມາກອງໄວ້ບ່ອນໃດບ່ອນໜຶ່ງເພື່ອເຮົາຈະຈູດ ຫຼືວ່າເຂົາເອີ້ນຢ່າງໜຶ່ງວ່າເຮົາເຮັດກອງຮາເນາະ. ຄືຕອນນີ້ຂ້ອຍກໍນັ່ງຢູ່ຖຽງຂອງເຂົາເຈົ້າເນາະ ຖຽງປີກາຍຂອງເຂົາເຈົ້າເນາະ. ອັນນີ້ເຂົາຍັງປູກມັນຢູ່ເນາະ ໃນໄຮ່ເກົ່າເນາະ. ແລ້ວເຮົາຊິບໍ່ເວົ້າຫຼາຍຢາຍຫາງ ແຕ່ທຸກຄົນຕິດຕາມເບິ່ງນຳກັນກັບພວກເຮົາເນາະ. ຕອນນີ້ພວກເຮົາຍ່າງມາກໍຮອດໄຮ່ແລ້ວເນາະ ເຮົາຢືນຢູ່ກາງໄຮ່ລຽບຮ້ອຍເນາະ. ແລ້ວກະບຸກຄົນໃດທີ່ແບບບໍ່ມັກເລື່ອງການຖາງປ່າເຮັດໄຮ່ ກໍຕ້ອງຂໍໂທດຂໍອະໄພຫຼາຍໆເນາະ. ອັນນີ້ກໍເປັນວິຖີຊີວິດຂອງບ້ານເຮົາເນາະ ຖ້າວ່າເຮົາບໍ່ເຮັດ ເຮົາກໍຈະບໍ່ໄດ້ກິນເນາະ ເພາະວ່າການດຳເນີນຊີວິດຢູ່ຊົນນະບົດກໍເປັນຈັ່ງຊີ້ແຫຼະເນາະ. ບໍ່ແມ່ນແຕ່ໝູ່ບ້ານບ້ານເຮົາດອກ ໝູ່ບ້ານອື່ນໆເຂົາກໍເຮັດແບບນີ້ເບິດເນາະ ສະເພາະຢູ່ໃນຊົນນະບົດເນາະ ມີຫຼາຍໝູ່ບ້ານທີ່ຖາງປ່າເຮັດໄຮ່ເນາະ. ໂດຍສະເພາະກະເມືອງກະລຶມເຮົາກໍເປັນເມືອງທີ່ນ້ອຍສຸດ ເຂົາກໍຍັງເຮັດແບບນີ້ຄືກັນຫັ້ນແຫຼະເນາະ. ແລະເຮົາຊິພາມາເບິ່ງບໍລິເວນກາງໄຮ່ຂອງເຮົາເນາະ ໃຫ້ທົ່ວເລີຍເນາະ. ບ່ອນໃດແບບວ່າມັນໄໝ້ບໍ່ລະອຽດ ເຮົາກໍຊິເກັບເຮັດກອງຮາເອົາເນາະ. ອັນນີ້ມັນໄໝ້ບໍ່ລະອຽດ ສ່ວນຫຼາຍນີ້ຕົ້ນແຄມ ເພາະວ່າຕົ້ນແຄມນີ້ຊ່ວງເຮົາຖາງ ເຮົາກໍບໍ່ໄດ້ຕັດຕົ້ນຂອງມັນ ມີແຕ່ເຮົາຢຽບລົງ. ບາງຕົ້ນກໍໄໝ້ລະອຽດ ບາງຕົ້ນກໍບໍ່ລະອຽດ. ໂອ້ ມັນຍັງໄໝ້ຢູ່ເທິງ. ເບື້ອງນີ້ນີ້ໄໝ້ລະອຽດຢູ່ ເບື້ອງນີ້ໄໝ້ລະອຽດຮອດລຸ່ມເລີຍ. ເບື້ອງທີ່ມັນໄໝ້ບໍ່ລະອຽດນີ້ແມ່ນເບື້ອງນີ້ ເພາະວ່າເບື້ອງນີ້ນີ້ຕົ້ນແຄມຫຼາຍເນາະ. ໂດຍສະເພາະນີ້ຕົ້ນແຄມນີ້ແຫຼະ ມັນໄໝ້ບໍ່ລະອຽດ ເພາະວ່າເຮົາບໍ່ໄດ້ຕັດ. ພໍ່ແມ່ເຂົາເຄີຍເວົ້າກັນມານີ້ ເຂົາວ່າ ຖ້າວ່າເຮົາຕັດຕົ້ນແຄມນີ້ແຫ້ງ ມັນບໍ່ໄໝ້ອີກ ເພາະວ່າມັນມີນ້ຳມັນອອກມາຈາກຕົ້ນຂອງມັນ. ມີແຕ່ເຮົາຢຽບແບບນີ້ລະເນາະ ມັນຈຶ່ງຈະດີກວ່າເນາະ ມັນໄໝ້ໄດ້ສ່ຳນີ້ກໍໂອເຄ. ສຳລັບວັນນີ້ນີ້ແມ່ນເຮົາອອກມາຕັດອັນນັ້ນ ຕົ້ນແຄມເນາະ ຕົ້ນແຄມທີ່ມັນໄໝ້ບໍ່ລະອຽດ ເຮົາຕັດ ຕັດ ຕັດ ຖ້າວ່າຫຼາຍວັນມັນແຫ້ງແລ້ວ ເຮົາຕັດມັນກໍຍາກເນາະ. ຕອນນີ້ມັນຍັງແຄ່ແນ່ເນາະ ມັນຍັງດິບໆຢູ່ເນາະ ນີ້ໆ ຕັດຕອນນີ້ມັນຍັງບໍ່ທັນແຫ້ງປານໃດ. ຖ້າວ່າເຮົາປະດົນມັນແຫ້ງ ເຮົາຕັດໜຽວໄດ໋ ຕົ້ນແຄມນີ້. ໂອ້ ເບື້ອງນີ້ບໍ່ໄໝ້ປານໃດນີ້ ພຸ້ນ ຕົ້ນແຄມນີ້ຍັງຫຼາຍຂະໜາດເນາະ ມັນບໍ່ໄໝ້. ນີ້ ບໍ່ໄໝ້ອີ່ຫຼີ. ເບື້ອງນີ້ນີ້ເຕັມຕົ້ນແຄມເນາະ ບໍ່ມີຕົ້ນອື່ນໆ ຕົ້ນແຄມຫຼາຍເນາະ. ສ່ວນອັນນີ້ນີ້ແມ່ນຕົ້ນທີ່ມັນປົ່ງມາໃໝ່ ນີ້ໆໆ ໂຕເກົ່ານີ້ເຮົາຢຽບລົງນີ້ ແຕ່ວ່າມັນໄໝ້ບໍ່ລະອຽດ. ເຮົາຊິເຮັດຖຽງກໍຢູ່ນີ້ແຫຼະ ເຮັດຖຽງ. ແຕ່ວ່າມື້ນີ້ນີ້ເຮົາອອກມາຕັດຕົ້ນແຄມກ່ອນ ດຽວມັນແຫ້ງ ເຮົາຕັດຍາກ. ໂອ້ ເມຍກັບນ້ອງແຍກ ຢູ່ເທິງ. ເຮົາເຂົ້າໄຮ່ວັນນີ້ມີແຕ່ສາມຄົນ. ບ່າວຍູບກໍບໍ່ໄດ້ເຂົ້າ ເພາະວ່າເພິ່ນກໍອອກຫາກິນແດ່ ອອກຫາປານີ້ແຫຼະ. ມີແຕ່ພວກເຮົາສາມຄົນຂຶ້ນມາໄຮ່. ຂອນໄມ້ເນາະ ຊ່ວງເຂົາເຈົ້າຖາງປີກ່ອນໆ 6-7 ປີທີ່ແລ້ວ ມັນເປື່ອຍຍັງບໍ່ທັນເບິດ. ເຮົາມາຖາງປີນີ້ມັນໄໝ້ລະອຽດເລີຍເນາະ. ບັນຍາກາດຊ່ວງນີ້ກໍເປັນຈັ່ງຊີ້ແຫຼະ ເບິ່ງໄກນີ້ບໍ່ຄ່ອຍເຫັນແລ້ວ. ວັນນີ້ມີແຕ່ເຮົາຕັດຢ່າງດຽວເນາະ ເຮົາຈະບໍ່ໄດ້ເກັບບໍ່ໄດ້ກອງ. ນ້ອງແຍກນີ້ຂະໜາດໄປເຮັດວຽກກໍຍັງບໍ່ໃສ່ເສື້ອແຂນຍາວວ່າຊັ້ນ ຍອມຄືກັນ. ບັດກັບບ້ານມີແຕ່ປົດເສື້ອ ນຸ່ງແຕ່ໂສ້ງຂາສັ້ນ ເສື້ອບໍ່ຍອມໃສ່. ສົງໄສລາວໃສ່ເສື້ອແຂນຍາວນີ້ອຶດອັດ. ຕັດໃຫ້ລະອຽດ ຕັດໄວ້ ຕັດໄວ້. ຕອນນີ້ມັນຍັງບໍ່ທັນໜຽວປານໃດ. ຖ້າວ່າເຮົາປະ 4-5 ວັນນີ້ມັນແຫ້ງ ເຮົາຕັດກໍຍາກ. ອັນນີ້ອີກ ບ່ອນທີ່ມັນໄໝ້ບໍ່ລະອຽດ. ອັນນີ້ ຕົ້ນອັນນີ້ ຕົ້ນນີ້ ຕົ້ນນີ້ ໄໝ້ບໍ່ລະອຽດ. ອັນນີ້ເຮົາຕ້ອງຕັດ ຕັດ ຕັດ ຕັດອອກເບິດ. ຖ້າວ່າເຮົາບໍ່ຕັດ ປູກເຂົ້າມັນຍາກ. ມັນເລີ່ມໜຽວແລ້ວເດ້ ຂະໜາດວ່າມື້ວານມື້ຊືນນີ້ເຮົາຈູດ ຖ້າວ່າເຮົາປະ 4-5 ວັນນີ້ ເຮົາຕັດນີ້ຍາກແຫຼະ ມັນໜຽວ ເພາະວ່າມັນເລີ່ມແຫ້ງ. ອນນີ້ກໍເວລາ 10 ໂມງເນາະ ແດດແຮງຂຶ້ນ ແຮງຂຶ້ນ ພັກກິນນ້ຳກ່ອນ. ສ່ວນເຂົ້າເຮົາກໍບໍ່ໄດ້ເອົາມາ. ຝຸ່ນໄງ່ຕະຫຼອດເລີຍເນາະ ມັນເຂົ້າປາກເຂົ້າດັງ. ອັນຕະລາຍອີ່ຫຼີ ເຮັດວຽກແບບນີ້ ແຕ່ກໍເຮັດຫຍັງບໍ່ໄດ້ ເລືອກບໍ່ໄດ້ ພີ່ນ້ອງເອີຍ ຕ້ອງໄດ້ເຮັດ. ຄວາມຈິງເຮົາກໍບໍ່ຢາກເຮັດດອກເລື່ອງແບບນີ້ ແຕ່ວ່າມັນບໍ່ມີທາງເລືອກ. ຄັນຊິເຮັດແບບນາ ແບບສວນ ປູກໝາກໄມ້ໝາກຕອກມາຂາຍ ກໍບໍ່ມີຄົນຮັບຊື້ເນາະ ເພາະວ່າຢູ່ບ້ານເຮົາກະຍາກແຫຼະ ເຂົາຊິຮັບຊື້ເນາະ. ອັນນີ້ກໍມີແຕ່ມັນເນາະ ທີ່ຄົນຫວຽດເຂົາຕ້ອງການ ເຂົາມາບອກໃຫ້ບ້ານເຮົາວ່າປູກມັນ ຕົວເອງຊິຮັບຊື້ ແຕ່ວ່າມັນກໍຂອງເຮົາບໍ່ໄດ້ຂາຍຊ້ຳ. ດຽວນີ້ມິດງຽບເລີຍ ຄົນຫວຽດກໍບໍ່ມາຊື້. ສົງໄສຄົນຫວຽດກໍຄິດວ່າແບບບໍ່ຄຸ້ມຫັ້ນແຫຼະ ລາຄາມັນຕ່ຳຫຼາຍເນາະ. ກໍເມື່ອຍລ້າໆແຫຼະ ຂຸດປະໄວ້. ດຽວນີ້ເຮົາກໍມາສືບຕໍ່ທຳໄຮ່ອີກ ເພື່ອປູກເຂົ້າ. ມື້ອື່ນເຮົາຊິເຮັດຖຽງບ່ອນນີ້ເນາະ. ມື້ນີ້ຍັງບໍ່ທັນເຮັດຖຽງເນາະ. ມື້ນີ້ມາແຕ່ຕອນເຊົ້າເນາະ ມາຕັດຕົ້ນແຄມ ແຕ່ວ່າເຮົາຕັດບໍ່ເບິດດອກ ມັນຫຼາຍເນາະ. ຕັດສ່ຳໃດສ່ຳໜຶ່ງ ເມື່ອຫິວເຂົ້າ ເຮົາກໍພາກັນກັບບ້ານເນາະ. ນີ້ບ່ອນທີ່ມັນບໍ່ໄໝ້ ເຮົາຈົນເມື່ອຍຕັດເນາະ. ເບື້ອງນີ້ນີ້ມີຕົ້ນໄມ້ ແຕ່ວ່າເປັນຫຍັງຄືມັນບໍ່ໄໝ້? ເບື້ອງທີ່ເຮົາບໍ່ຄິດວ່າມັນຊິໄໝ້ ກະເບື້ອງນັ້ນເນາະ ເຮົາຄິດວ່າມັນບໍ່ໄໝ້ ແຕ່ວ່າພັດມາເບິ່ງນີ້ມັນໄໝ້ຄ່ອນຂ້າງລະອຽດເນາະ. ເພາະວ່າເບື້ອງນັ້ນນີ້ແມ່ນແຕ່ຕົ້ນແຄມເບິດເນາະ. ເບື້ອງນີ້ກໍຕົ້ນແຄມ ແຕ່ວ່າມີຕົ້ນໄມ້ອື່ນໆປົນເປເນາະ. ເບື້ອງນັ້ນນີ້ບໍ່ມີເລີຍເນາະ ມີແຕ່ຕົ້ນແຄມ ແຕ່ກໍມັນໄໝ້ສ່ຳນັ້ນກໍໂອເຄແລ້ວ. ເບື້ອງນີ້ບໍ່ໄໝ້ເນາະ. ຕົ້ນແຄມນີ້ເປັນກໍເລີຍ ມັນບໍ່ໄໝ້. ອັນນີ້ແຫຼະເຮົາວາງແຜນບໍ່ຖືກເນາະ. ທີ່ຈິງຫັ້ນລຸ່ມສຸດນີ້ເຮົາຕ້ອງຕັດເນາະ. ຖ້າວ່າເຮົາຖາງປີຕໍ່ໄປ ຮູ້ແລ້ວວິທີ ລຸ່ມສຸດຂອງໄຮ່ນີ້ເຮົາຕ້ອງຕັດຕົ້ນຂອງມັນ ບໍ່ຕ້ອງຢຽບ. ຖ້າວ່າຢູ່ເທິງເນາະ ບ່ອນສູງໆ ເຮົາຢຽບກໍໄດ້ເນາະ ມັນໄໝ້ດີ. ແຕ່ວ່າເບື້ອງລຸ່ມແບບນີ້ ໄຟມັນຍັງບໍ່ທັນແຮງປານໃດເນາະ ຢູ່ນີ້ ຄືຢູ່ເທິງຫັ້ນ ມັນໄໝ້ເບິດເນາະ ເພາະວ່າມັນຢູ່ສູງ ໄຟມັນລາມມາແຕ່ນີ້ແຮງແລ້ວເນາະ. ອັນນີ້ຍັງເປັນກໍເລີຍເນາະ ມັນບໍ່ໄໝ້ ເຮົາຕ້ອງຕັດໆ ແລ້ວກໍເກັບມາກອງໄວ້ ຈູດໃໝ່ອີກ. ກໍໃຫຍ່ອີ່ຫຼີ. ຖ້າວ່າມີຕົ້ນໄມ້ຫຼາຍນີ້ ຕົ້ນແຄມແບບນີ້ນີ້ ເຮົາບໍ່ຕັດກໍໄດ້ ມັນໄໝ້ແນ່ນອນ. ແຕ່ວ່ານີ້ຍ້ອນບໍ່ມີຕົ້ນໄມ້ອື່ນໆ ມີແຕ່ຕົ້ນແຄມ ມັນໄໝ້ສ່ຳນີ້ກໍດີສຸດແລ້ວ. ປະຈຳນີ້ເດີ. ປີນີ້ນີ້ຢູ່ຕີນພູເລີຍ ທຸກຄົນເຫັນບໍ່? ບ່ອນຂາວໆຫັ້ນ ຕີນພູແລ້ວ ໃກ້ພູ. ແນວໃດເຂົ້າມັນຊິງາມຢູ່ບໍ່ ເຮົາປູກອັນນີ້. ເຫຼືອໜ້ອຍໜຶ່ງ ບ່ອນທີ່ມີຕົ້ນແຄມ ຖືວ່າວັນນີ້ນີ້ແມ່ນເຮົາມາຕັດແຕ່ຕົ້ນແຄມເທົ່ານັ້ນ. ພໍດີຮອດ 11 ໂມງປາຍເນາະ ອາກາດນີ້ກະຮ້ອນແຮງ. ຈາກນີ້ໄປພຸ້ນນີ້ເຮົາຈະບໍ່ຕັດແລ້ວເນາະ ເພາະວ່າມີແຕ່ຕົ້ນໄມ້ ມັນໄມ້ດີຢູ່ ພຸ້ນຮອດເທິງໄມ້ດີ. ຕົ້ນແຄມຫຼາຍສຸດນີ້ແມ່ນແຕ່ນີ້ ແຕ່ນີ້ໄປພຸ້ນເນາະ ຮອດເບື້ອງນັ້ນ ເບື້ອງທາງເຮົາຍ່າງກັບບ້ານ. ແຕ່ວ່າສຳເລັດ ເຮົາຕັດໄວ້ ມື້ອື່ນມື້ຮືຈຶ່ງເຂົ້າມາເຮັດຖຽງ ແລ້ວກະເກັບໆມາກອງໄວ້ເນາະ. ຢູ່ບ້ານເຮົາຕາມເຂົາເຊື່ອຖືເນາະ ຖ້າວ່າມີແບບວ່າຢູ່ກາງໄຮ່ ໄມ້ມັນຈຸ່ມແບບນີ້ເນາະ ເວລາມັນໄໝ້ ເຂົາວ່າເຮົາຈະໄດ້ເຂົ້າຫຼາຍໃນປີນັ້ນ. ອັນນີ້ກໍມີແຕ່ບ່ອນດຽວບ່ອນນີ້ ເຮົາເຫັນມີຕົ້ນໄມ້ມັນຖືກຈຸ່ມກັນເນາະ ບ່ອນອື່ນນີ້ບໍ່ເຫັນ. ໄໝ້ດີຢູ່ ມາເບິ່ງດິນນີ້. ອັນນີ້ນີ້ຢາກໄດ້ຝົນຕົກມາອີກເນາະ ບໍ່ໃຫ້ຝຸ່ນອັນນີ້ມັນປິວໄປເນາະ. ຖ້າວ່າຝົນບໍ່ຕົກຫຼາຍວັນນີ້ ລົມພັດມານີ້ ຝຸ່ນນີ້ປິວໄປເບິດ. ບໍລິເວນທີ່ໄໝ້ດີກະຕາເບິ່ງຢູ່. ເຮົາປູກເຂົ້າກະໜ້າຈະບໍ່ຮົກປານໃດເລື່ອງຫຍ້າ. ນ້ຳດື່ມກະເບິດ ເຕັມກະຕຸກ ເຮົາເອົາມາຈາກບ້ານ ແຕ່ວ່າກິນເບິດ. ພໍດີນ້ຳເບິດ ເຮົາກະຊິຍ່າງກັບບ້ານເລີຍ. ເຮົາເຮັດຖຽງນີ້ແມ່ນເຮັດບ່ອນນີ້ ນີ້ ບ່ອນເນີນສູງສຸດ. ພໍດີເຮົາເບິ່ງໄປທາງນັ້ນ ແລ້ວກະເບິ່ງໄປທາງຫຼັງເຮົາອີກເນາະ. ຂາກັບແມ່ນແຕ່ເຮົາຍ່າງລົງ ຍ່າງລົງຈົນຮອດບ້ານເລີຍ. ຂາມານີ້ຍ່າງຂຶ້ນ. ເຮົາແວະມາພັກຢູ່ຖຽງໄຮ່ຂອງເຂົາເຈົ້າ ກິນອ້ອຍກ່ອນ. ອ້ອຍນີ້ຫວານຢູ່ ແຕ່ວ່າມັນແຂງ. ອ້ອຍຢູ່ເທິງໄຮ່ຂອງເຮົາຫັ້ນແຫຼະ ເຮົາຕັດເອົາມາ. ແລ້ວກໍສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ເລີຍເນາະ. ຕ້ອງຂໍຂອບອົກຂອບໃຈ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບ. ຖ້າວ່າບໍ່ຢາກພາດຜົນງານການເຄື່ອນໄຫວຂອງພວກເຮົາ ກໍຢ່າລືມກົດໄລ ຖ້າຖືກໃຈຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປເນາະ. ແລະຢາກຂໍໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າເນາະ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຈັ່ງໃດກໍຂໍຂອບໃຈຫຼາຍໆ. ບາຍບາຍ ພົບກັນໃນຄລິບຕໍ່ໄປ.